ມາ ຮອບນີ້ຈະເທຣດແບບສອງເວັບໄປພ້ອມກັນເລີຍ. ເອົາ ລໍໃຫ້ອັນນ່າ ຕົວ FT ນີ້ຈຳແນວຕ້ານເນາະ ແລ້ວກະຕົວ BX ນີ້ກະໄປຈຳແນວຕ້ານຂອງມັນກ່ອນ ລາວຈະອອກອໍເດີໄປພ້ອມກັນເລີຍ. ຮອບນີ້ BX ນີ້ຈະອອກ 60 ຫຼຽນເນາະ FT ນີ້ໄປ 20 ຫຼຽນ. ໂອເຄ ຖືວ່າ BX ນີ້ຈຳແນວຕ້ານໂຕນັ້ນແລ້ວເນາະ 60 ຫຼຽນ. ໂອເຄ ເຕັງ 50 ບວກເປັນ 60 FT ນີ້ໄປ 20 ຫຼຽນແລ້ວ ເພີ່ມ ເຊວ ອອກອໍເດີເຊວເນາະ ເຊວ FT ກໍເຊວ ເຊວທັງສອງເວັບ. ເບິ່ງ ລຸ້ນເບິ່ງວ່າຈະລົງປິດແດງໄດ້ບໍ່. ລົງມາງາມໆ ເພາະວ່າ ອຸ້ຍ ຣີເຊັດຈໍ BX ລົງມາຢ່າງງາມເລີຍ ເພາະວ່າໄປຈຳແນວຕ້ານຂອງມັນນະ. ແຕ່ວ່າ FT ຈະບໍ່ເຫັນຈໍກວ້າງນະ ເຮົາແບ່ງເຄິ່ງ ຖ້າເປີດໝົດຈໍນີ້ກໍຈະເຫັນຢູ່. ວິນສວຍໆ BX FT ກໍໂອເຄ ສວຍ. ເອົາ ມື້ນີ້ຖືວ່າຂໍພົບກັນພຽງເທົ່ານີ້ກ່ອນເນາະ. ຝາກກົດໄລ ກົດແຊ ກົດຕິດຕາມເນາະ ຈະເອົາເຄັດລັບດີໆມານຳສູ່ເພື່ອນໆໄດ້ຮັບຮູ້. ຜູ້ໃດສົນໃຈກໍສາມາດທັກເຂົ້າມາໄດ້ ສະໝັກເວັບໃດກໍໄດ້ເນາະ ເວັບໃດກໍມີຈຸດດີຂອງມັນເນາະ ແລ້ວກໍຕ່າງກັນເລັກນ້ອຍ ສອງເວັບນີ້ຄ້າຍຄືກັນ. ຄວາມຈິງອໍເດີນີ້ຕໍ່ໄປນີ້ກໍງາມຢູ່ເດ້ ຄິດວ່າມັນຈະລົງແດງຕໍ່ເນາະ ຈະລົງແດງຕໍ່ໄດ້ ແຕ່ວ່າຈະໂຈະພຽງເທົ່ານີ້ກ່ອນ ຈະບໍ່ອອກອໍເດີແລ້ວ.